ສະບາຍດີ. ຈາກທີ່ມື້ກ່ອນນັ້ນໄດ້ເຮັດວິດີໂອຂຶ້ນມາເພື່ອສອນວິທີການປ້ອນຂໍ້ມູນ ແລ້ວກໍວິທີການກວດກາຂໍ້ມູນໄປແລ້ວ. ຖ້າຫາກວ່າຜູ້ໃດທີ່ຍັງບໍ່ທັນໄດ້ເບິ່ງຄລິບວິດີໂອການປ້ອນຂໍ້ມູນ ແລະ ກວດຂໍ້ມູນ ແມ່ນໃຫ້ກັບຂຶ້ນໄປເບິ່ງຄລິບນັ້ນ ແລະ ຂ້ອຍຈະເອົາໄວ້ໃສ່ແຈນີ້ເນາະ. ເວລາເບິ່ງວິດີໂອຢູ່ YouTube ຈະປາກົດເຫັນຕົວໄອຄອນປາກົດຢູ່ນີ້ ໃຫ້ຄລິກໃສ່ຫັ້ນ ແລ້ວຈະເຫັນຄລິບວິດີໂອຜ່ານມາ ຕໍ່ສອນການປ້ອນຂໍ້ມູນ ແລະ ການວິໄຈ ການກວດກາຂໍ້ມູນຫັ້ນ. ໂດຍສືບເນື່ອງມາຈາກການປ້ອນຂໍ້ມູນ ແລະ ການກວດກາຂໍ້ມູນນັ້ນ, ມື້ນີ້ຈະມາບອກວິທີການວິໄຈ. ຫຼາຍຄົນອາດຈະຕັ້ງຄຳຖາມຂຶ້ນມາວ່າ ເຮົາຈະໃຊ້ໂປຣແກຣມໃດເຮັດການວິໄຈດີ? ໂດຍທີ່ຫຼາຍຄົນອາດຈະເບິ່ງຂ້າມ Microsoft Excel ທັງໆທີ່ Microsoft Excel ກໍມີຄວາມສາມາດເຮັດການວິໄຈໄດ້ ຖ້າຫາກວ່າຮູ້ຈັກນຳໃຊ້ມັນ. ຫຼາຍຄົນອາດຈະຄຶດໄປຫາໂປຣແກຣມອື່ນ. ໃນທີ່ນີ້ຢາກຈະບອກວ່າ ຖ້າຫາກວ່າເຮົາພຽງແຕ່ຕ້ອງການເຮັດການວິໄຈແບບທຳມະດາ, ຊອກຫາຄວາມຖີ່, ຊອກຫາເປີເຊັນ ແລະ ແຕ້ມຮູບກຣາຟ ກໍໃຊ້ Excel ເຖີດ ມັນຊິງ່າຍກວ່າ. ແຕ່ຖ້າຫາກວ່າຕ້ອງການຫຼາຍກວ່ານັ້ນ, ເຊັ່ນວ່າຕ້ອງການແລ່ນສົມຜົນ regression ແບບຊັບຊ້ອນ, ແລ່ນສົມຜົນ regression ແບບ probit ບໍ ແບບ logic ບໍ tobit ບໍ ຫຼືວ່າຕ້ອງການແຕ້ມຮູບກຣາຟທີ່ສະຫຼັບຊັບຊ້ອນ, ກໍປ່ຽນໄປໃຊ້ໂປຣແກຣມອື່ນ. ແຕ່ຖ້າຫາກວ່າເຮົາບໍ່ໄດ້ເຮັດເຖິງຂະໜາດນັ້ນ, ເຮົາເຮັດທຳມະດາ, ແນະນຳເລີຍ Excel ງ່າຍກວ່າເນາະ. ມາເບິ່ງກັນເລີຍວ່າເຮົາຈະໃຊ້ Excel ແນວໃດ. ຈາກຂໍ້ມູນທີ່ຜ່ານມາທີ່ເຮົາເຄີຍປ້ອນໃສ່ ກໍຈະໄດ້ຂໍ້ມູນແບບນີ້. ອັນນີ້ແມ່ນຂໍ້ມູນຂອງເຮົາທີ່ເຮົາໄດ້ຈາກການປ້ອນສຸດແລ້ວ. ມີທັງໝົດຢູ່ທີ່ 310 ຕົວແທນ. ຄັນເປັນພາສາອັງກິດເພິ່ນຈະເອີ້ນວ່າ observation. ແລະ ຄຳຖາມແຕ່ລະຄຳຖາມເດ ເປັນແນວໃດ? ມາເບິ່ງເບິ່ງ ມີຢູ່ທີ່ຮອດຄຳຖາມທີ 3.8. ບັດນີ້ມາເບິ່ງຄຳຖາມເບິ່ງດູວ່າ ຄຳຖາມ Q1 Q2 Q3 Q4 ມັນແມ່ນຫຍັງ? ມາເບິ່ງຄຳຖາມຢູ່ນີ້. ອັນນີ້ແມ່ນຄຳຖາມ Q1.1 ເພດຊາຍ ຫຼື ເພດຍິງ, ອາຍຸ, ລະດັບການສຶກສາ, ຫ້ອງຮຽນ, ສາຂາ, ປີຮຽນ ອີ່ຫຍັງຕ່າງໆ ລົງໄປຮອດປີສຸດທ້າຍ ຕົວນີ້. ແລະ ສິ່ງທີ່ເຮົາຈະເຮັດກໍຄື ເຮົາຕ້ອງການຢາກຮູ້ວ່າເພດຊາຍມີຈັກຄົນ, ເພດຍິງມີຈັກຄົນເນາະ, ສິ່ງທີ່ເຮົາຢາກຮູ້. ຕົວນີ້ເປັນ ເຮົາຈະເອີ້ນວ່າຖານຂໍ້ມູນດິບຂອງເຮົາ ແລະ ສິ່ງທີ່ເຮົາຢາກຮູ້ກໍຄື ຜູ້ຊາຍມີຈັກຄົນ, ຜູ້ຍິງມີຈັກຄົນ. ມາເບິ່ງກັນເລີຍວ່າເຮົາຈະສ້າງຕາລາງເຮັດການວິໄຈກັນແນວໃດ. ກ່ອນທີ່ເຮົາຈະເຮັດການວິໄຈ, ເຮົາຕ້ອງຮູ້ວ່າເຮົາຢາກໄດ້ຫຍັງກ່ອນ. ທຳອິດເຮົາຕ້ອງມາສ້າງຕາລາງຄວາມຕ້ອງການຂອງເຮົາ. ເຮົາຢາກໄດ້ຂໍ້ມູນທີ່ວ່າເປັນເພດ, ແຍກເປັນເພດຊາຍມີຈັກຄົນ, ແຍກເປັນເພດຍິງມີຈັກຄົນ, ແລ້ວລວມທັງໝົດມີຈັກຄົນ. ໃນນັ້ນຜູ້ຊາຍກວມຈັກເປີເຊັນ, ຜູ້ຍິງກວມຈັກເປີເຊັນ, ລວມທັງໝົດຈັກເປີເຊັນ. ອັນອື່ນກໍຄືກັນ, ລະດັບການສຶກສານີ້ເດ້, ຊັ້ນສູງມີຈັກຄົນ, ປະລິນຍາຕີຈັກຄົນ, ລວມທັງໝົດຈັກຄົນ, ຊັ້ນສູງກວມຈັກເປີເຊັນ, ປະລິນຍາຕີຈັກເປີເຊັນ ແລະ ລວມຈັກເປີເຊັນ. ອັນອື່ນເຊັ່ນ ພາກຮຽນ, ສາຂາວິຊາ ກໍເຊັ່ນກັນ, ຮຽນການທະນາຄານມີຈັກຄົນ, ການເງິນຈັກຄົນ, ບັນຊີຈັກຄົນ, ລວມທັງໝົດຈັກຄົນ, ການທະນາຄານໄດ້ກວມຈັກເປີເຊັນ, ການເງິນຈັກເປີເຊັນ, ບັນຊີຈັກເປີເຊັນ. ອັນນີ້ແມ່ນແບບງ່າຍໆ ແລະ ຍາກຂຶ້ນມາໜ້ອຍໜຶ່ງ. ເຮົາຢາກຮູ້ວ່າຜູ້ຊາຍຮຽນຊັ້ນສູງມີຈັກຄົນ, ຜູ້ຊາຍຮຽນປະລິນຍາຕີມີຈັກຄົນ, ຜູ້ຍິງຮຽນຊັ້ນສູງມີຈັກຄົນ, ຜູ້ຍິງຮຽນປະລິນຍາຕີມີຈັກຄົນ ແລະ ຜູ້ຊາຍຮຽນຊັ້ນສູງມີຈັກເປີເຊັນ. ຜູ້ຊາຍຮຽນປະລິນຍາຕີມີຈັກເປີເຊັນ, ຜູ້ຍິງຮຽນຊັ້ນສູງມີຈັກເປີເຊັນ, ປະລິນຍາຕີມີຈັກເປີເຊັນ, ແລະ ໂຕຕໍ່ໆມາກໍຄືກັນ. ເຊັ່ນ ໂຕນີ້ ຜູ້ຊາຍຮຽນການທະນາຄານມີຈັກຄົນ ມີຈັກຄົນຢູ່ນີ້ ແລະ ມີຈັກເປີເຊັນຢູ່ນີ້? ການເງິນເດຈັກເປີເຊັນ? ການບັນຊີຈັກເປີເຊັນ? ຜູ້ຍິງເດຮຽນການທະນາຄານຈັກເປີເຊັນ? ການເງິນຈັກເປີເຊັນ? ບັນຊີຈັກເປີເຊັນ? ເຮົາຢາກຮູ້ແບບນີ້. ເບິ່ງກັນເລີຍວ່າເຮົາຈະດຶງຂໍ້ມູນມາໃສ່ຕາຕະລາງໂຕນີ້ໄດ້ແນວໃດ? ການທີ່ເຮົາຈະເຮັດການວິໄຈຢູ່ໃນ Excel ນັ້ນ, ເຮົາຈຳເປັນຕ້ອງເພິ່ງຄຳສັ່ງທີ່ວ່າ Pivot Table. ອາດຈະມີຫຼາຍໆຄົນທີ່ເຄີຍໃຊ້ມັນແລ້ວ ແລະ ກໍມີຫຼາຍໆຄົນທີ່ວ່າບໍ່ເຄີຍໃຊ້ມັນ. ທຳອິດໃຫ້ມາທີ່ Insert ນີ້ ແລະ ຈະເຫັນຢູ່ນີ້ Pivot Table. ອັນນີ້ອ່ານວ່າ Pivot Table ນະ, ແຕ່ທີ່ຜ່ານມາຂ້ອຍມັກເອີ້ນວ່າ Pivot Table, ແຕ່ຄວາມຈິງຄົນຕ່າງປະເທດເຂົາເຈົ້າເວົ້າແມ່ນ Pivot Table ອອກສະຫຼະອີ ພໍ ພີ ນະ, Pivot Table. ເຮົາຕ້ອງເພິ່ງຄຳສັ່ງໂຕນີ້ ໃຫ້ເຮົາຄລິກໃສ່ Pivot Table ແລ້ວຢູ່ໃນນີ້ມັນຈະອອກມາເປັນ Table 2. ແລ້ວ Table 2 ອັນນີ້ແມ່ນຫຍັງລະ? ຖ້າຫາກວ່າຜູ້ໃດຍັງບໍ່ທັນໄດ້ສ້າງຕາຕະລາງແບບດຽວກັນກັບຂ້ອຍສ້າງຢູ່ນີ້, ມັນຈະລວມ, ມັນຈະ select ລວມ, ມັນຈະທາສີໝົດ, ໂຕນີ້ເປັນສີອ້ອມກອບໝົດຂໍ້ມູນຂອງເຮົາ. ແຕ່ຂອງຂ້ອຍ, ຂ້ອຍສ້າງຕາຕະລາງ, ເຊິ່ງຕາຕະລາງໂຕນີ້ມັນຈະແມ່ນຕາຕະລາງ Table 2. ໄປເບິ່ງດູວ່າຕາຕະລາງ Table 2 ມັນແມ່ນຫຍັງກັນແທ້. ໃຫ້ກົດ F5, ກົດ F5 ແລ້ວມັນຈະມາແບບນີ້, ມັນຈະມາແບບນີ້. ກົດເລີຍ Table 2 ແລ້ວຄລິກໂອເຄ. ມັນຈະທາສີ, ເຫັນບໍ່? ມັນຈະທາສີຕາຕະລາງຂອງເຮົາແບບນີ້, ທາສີໝົດເລີຍຕາຕະລາງ. ອັນນີ້ເພິ່ນເອີ້ນວ່າ data range, name range, name range. ເຮົາຈະໄປຕັ້ງຊື່ໃຫ້ກັບຂໍ້ມູນຂອງເຮົາ. ເດ ເຫັນບໍ່? ຢູ່ນີ້ ເປັນ Table 2 ຢູ່ນີ້. ບ່ອນນີ້ເພິ່ນເອີ້ນວ່າ name range, name range. ພາສາອັງກິດຂ້ອຍບໍ່ດີນະ, ຕ້ອງຂໍໂທດນະ. ແລະ Table 1 ມັນແມ່ນຢູ່ໃສກັນແທ້ Table 1? ກົດ F5 ຄືກັນ. ຄລິກໃສ່ເບິ່ງດູ Table 1 ຄລິກໂອເຄເລີຍ. ມັນຈະເຕັ້ນມາໃສ່ຕາຕະລາງໂຕນີ້ ເປັນຄຳຖາມຂອງເຮົາ, ແບບສອບຖາມຂອງເຮົາ. ເຊິ່ງຕາຕະລາງໂຕນີ້ຈະເປັນຕາຕະລາງ Table 1. ກັບຄືນມາ ໃຫ້ຄລິກໃສ່ Pivot Table, Pivot Table ຕ້ອງຂໍໂທດ Pivot Table ແລ້ວມາໂຕນີ້ ໃຫ້ເອົາຕາມໂຕນີ້ເລີຍ ເພາະວ່າມັນຈະເລືອກຂໍ້ມູນຂອງເຮົາ ແລະ ໂຕນີ້ກໍຕິກໃສ່ New Worksheet ເພື່ອໃຫ້ມັນສ້າງ Worksheet ໃໝ່ຂຶ້ນມາ. ແຕ່ຂອງຂ້ອຍ ຂ້ອຍໄດ້ເຮັດໄວ້ກ່ອນໜ້ານັ້ນແລ້ວ ກໍເລີຍບໍ່ຈຳເປັນຕ້ອງໄປເຮັດອີກ ເພາະມັນຈະຄືກັນ. ແລ້ວຂ້ອຍຈະຄລິກ Cancel ຖ້າຫາກວ່າຕ້ອງການຢາກສ້າງໃຫ້ຄລິກໂອເຄກໍໄດ້. ຂອງຂ້ອຍ ຂ້ອຍໄດ້ເຮັດແລ້ວ ແລ້ວມາເບິ່ງກັນເລີຍ. ໄດ້ອອກມາແບບນີ້ ທຳອິດມັນຈະບໍ່ເຫັນຫຍັງເລີຍ, ທຳອິດມັນຈະເປັນແບບນີ້ເລີຍ ແລະ ມັນຈະມີຫ້ອງໂຕນີ້ມາພ້ອມເດ້ ຈະມີຫ້ອງໂຕນີ້ ແລະ ຈະມີຫ້ອງໂຕນີ້ອີກ. ມາເບິ່ງນຳກັນກ່ອນ ຈາກໂຕນີ້ກ່ອນ ທຳອິດເລີຍຈາກໂຕນີ້ກ່ອນ Field name, field name ໂຕນີ້ແມ່ນຖານຂໍ້ມູນຂອງເຮົາທັງໝົດຈະຢູ່ນີ້ ຕົວປ່ຽນ ຕັ້ງແຕ່ຕົວປ່ຽນທີ 1 ໄປຈົນຮອດຕົວປ່ຽນສຸດທ້າຍ. ເຫັນບໍ່? ລຳດັບ Q1.1 Q1.2 ຈົນກວ່າຮອດ Q3.8 ແມ່ນໂຕນີ້ເລີຍ. ລຳດັບ Q1.1 Q1.2 .3 ຈົນກວ່າຮອດ 3.8 ມັນຈະດຶງອອກມາໃສ່ນີ້. ໂຕນີ້ເຮົາເອີ້ນວ່າຕົວປ່ຽນເນາະ, ເຮົາເອີ້ນວ່າຕົວປ່ຽນ. ແລະ ຫ້ອງຕໍ່ມາຈະມີ filter ມີ column ມີ row ແລ້ວກໍມີ value. ເຫັນບໍ່? column ມັນຈະແຕ້ມແບບນີ້ໃຫ້ເຮົາຮູ້ວ່າ ອັນນີ້ແມ່ນ column. ມັນກໍເຮັດຄ່ອນຂ້າງທີ່ວ່າເຮັດດີເນາະ. ອັນນີ້ເປັນ row, row ຈະເປັນແຖວ ເປັນແບບຊີ້ໃຫ້ເຮົາເຂົ້າໃຈ. ແລະ ເປັນ filter, filter ມັນກໍເຮັດເປັນຈອຍແບບນີ້ໃຫ້ເຮົາ ເປັນ filter. ເນາະ. ອັນນີ້ເປັນ value value ກໍຄືຄ່າທີ່ເຮົາຕ້ອງການໃຫ້ມັນສະແດງ. ມາອະທິບາຍກັນເລີຍ. Column column ຕົວນີ້ ເວລາທີ່ເຮົາຕ້ອງການຢາກໃຫ້ມັນສະແດງໃນແຖວ ໃນ column ໃນຖານແບບນີ້ ແລ້ວກໍ row ຢາກໃຫ້ມັນສະແດງຢູ່ໃນແຖວ row ແບບນີ້. Value ກໍຄືຄ່າ ມັນຈະມີຄ່າ sum ຄ່າ count ເນາະ ມັນຈະມີຜົນບວກ ມີການນັບ ມີຄ່າສະເລ່ຍ ຄ່າໃຫຍ່ສຸດ ນ້ອຍສຸດ ອີ່ຫຍັງຕ່າງໆ ມັນຈະຢູ່ນີ້. ແລະ filter filter ແມ່ນເຮົາຢາກຕ້ອງການໃຫ້ສະແດງຄ່າໃດແດ່. Filter ກໍຄືຄ່າກັ່ນຕອງ ຫຼືວ່າຄ່າ sort ນັ້ນເອງ. ເຮົາຢາກໃຫ້ມັນສະແດງແຕ່ຄ່າໜຶ່ງ ຫຼືສະແດງຄ່າສອງ ຫຼືຄ່າສາມ ໃຫ້ເຮົາເລືອກ ເຮົາເລືອກຕາມໃຈຢູ່ນີ້ໄດ້. ຫຼັງຈາກນັ້ນເຮົາມາເບິ່ງຢູ່ໃນ pivot table ນີ້ ມັນຈະມີຕົວເລືອກໃຫ້ເຮົາເລືອກຢູ່ສອງອັນ ຄື pivot table analyze ແລ້ວກໍມີແທັບຂອງ design. ເຮົາສາມາດ design ຕາຕະລາງໄດ້ຕາມໃຈເຮົາ. ຢາກໃຫ້ມັນຢູ່ໃນຮູບແບບແນວໃດ ກໍຄລິກໃສ່ໄດ້. ແລ້ວກໍຢາກປັບຕາຕະລາງແນວໃດ ກໍປັບໄດ້ເລີຍຈາກນີ້ ແລະ ຢາກໃຫ້ມັນໂຊຕາຕະລາງຂອງເຮົາອອກໃນຮູບແບບໃດ ກໍຄລິກໃສ່ນີ້ໄດ້ເລີຍ ເລືອກໄດ້ຕາມໃຈເນາະ. ແຕ່ສຳລັບຂ້ອຍຊິທຳອິດງ່າຍໆ ເຮົາຊິເອົາແບບມາດຕະຖານຂອງມັນກ່ອນ. Pivot table ຢູ່ນີ້ ຢູ່ນີ້ມັນຈະມີພວກ option ຕ່າງໆ. ອັນນີ້ເປັນ insert slicer ຕົວນີ້ຈຶ່ງຊິເວົ້າຕາມຫຼັງ. ຖ້າຫາກວ່າເຮົາມີການປ່ຽນແປງຂໍ້ມູນຢູ່ໃນຖານຂໍ້ມູນຂອງເຮົາຕົວນີ້ ເວລາເຮົາມາໃຊ້ pivot table ເຮົາຈະມາຄລິກໃສ່ refresh ຢູ່ນີ້ ແລ້ວຜົນທີ່ໄດ້ອອກມາຢູ່ນີ້ມັນຈະປ່ຽນໄປຕາມ ຫຼືວ່າເຮົາຕ້ອງການປ່ຽນຖານຂໍ້ມູນ ເຮົາກໍຄລິກໃສ່ change data ແລະ ຖ້າຫາກວ່າເຮົາຕ້ອງການຍົກເລີກກໍຄລິກ clear ຫຍັງຕ່າງໆ ພວກນີ້ ມາເບິ່ງນຳກັນເລີຍ. ຈາກຕາຕະລາງທຳອິດທີ່ເຮົາໄດ້ສ້າງໄວ້ ເພດ ມີເພດຊາຍກັບເພດຍິງ ແລ້ວກໍລວມ. ເຮົາຈະຮູ້ໄດ້ແນວໃດວ່າເພດຊາຍມີຈັກຄົນ ເພດຍິງມີຈັກຄົນ? ລອງເບິ່ງເບິ່ງເນາະ. ເພດ ຈາກຕາຕະລາງຂອງເຮົາເປັນຂໍ້ທຳອິດເລີຍເປັນເພດ. ສະນັ້ນຢູ່ໃນນີ້ຈະເປັນຄຳຖາມ Q1.1 ນີ້ເລີຍເປັນເພດ. ເຮົາພຽງແຕ່ດຶງມັນມາໄວ້ແບບນີ້ ດຶງມາໄວ້ແບບນີ້ ແລ້ວຈະເຫັນຢູ່ນີ້ເປັນໜຶ່ງກັບສອງ ເຊິ່ງໜຶ່ງຈະແມ່ນເພດຊາຍ ສອງຈະແມ່ນເພດຍິງ ແລະ ມັນຍັງບໍ່ທັນມີຄ່າເດ້ ຊິເຮັດແນວໃດ? ຄັນຍັງບໍ່ທັນມີຄ່າ ເຮົາກໍກັບຄືນມາຄລິກໃສ່ Q1.1 ນີ້ ມາວາງໄວ້ທີ່ value ຫ້ອງ value ນີ້ ແລ້ວຈາກນີ້ເຮົາຈະເຫັນຢູ່ນີ້ມັນຈະຂຽນເປັນ sum of Q1.1 Q of Q1.1 ເຊິ່ງສິ່ງທີ່ເຮົາຢາກໄດ້ກໍຄືໃຫ້ນັບຈຳນວນອອກມາ ຈະບໍ່ແມ່ນບວກກັນ. ອາດຈະງົງຢູ່ບ່ອນວ່າເປັນຫຍັງບໍ່ແມ່ນບວກ ເພາະວ່າໜຶ່ງກັບສອງມັນບໍ່ແມ່ນຕົວເລກທີ່ເຮົາບວກໄດ້ ເພາະວ່າໜຶ່ງໝາຍເຖິງຜູ້ຊາຍ ສອງໝາຍເຖິງຜູ້ຍິງເທົ່ານັ້ນ. ສະນັ້ນເຮົາຈະໃຊ້ເຄື່ອງໝາຍບວກຢູ່ນີ້ບໍ່ໄດ້. ເຮົາຕ້ອງປ່ຽນເຄື່ອງໝາຍຕົວນີ້ໃຫ້ເປັນ count ຫຼືວ່ານັບເອົາ. ໃຫ້ນັບເບິ່ງວ່າເລກໜຶ່ງມີຈັກໂຕ ເລກສອງມີຈັກໂຕ ແລ້ວກໍຄລິກໂອເຄ. ມັນຈະປ່ຽນຈາກ sum ເປັນ count ແລ້ວເຮົາຈະເຫັນຢູ່ນີ້ວ່າເປັນໜຶ່ງມີຢູ່ 135 ສອງມີ 175 ຄລິກໃສ່ເລີຍ copy copy ຕົວເລກຕົວນີ້ ທາສີແລ້ວກໍ copy ແລ້ວມາ paste ໃສ່ຕົວນີ້ ນີ້ຈຳນວນຊາຍຍິງ paste ໃສ່ ຄລິກໃສ່ຫ້ອງນີ້ ຫ້ອງລວມຊື່ໆ ແລ້ວມາຄລິກໃສ່ sum ແລ້ວກໍກົດ enter ເລີຍ. ບາດນີ້ເປີເຊັນເດ້ ຈະເຮັດແນວໃດ? ເປີເຊັນ ເຮົາສາມາດໄລ່ໄດ້ຈາກນີ້ໂດຍກົງ ເຮົາສາມາດໄລ່ຈາກອັນນີ້ໂດຍກົງ ຫຼືເຮົາຈະສາມາດເຮັດໄດ້ຈາກນີ້ເລີຍ. ໃຫ້ມາປ່ຽນທີ່ ຄລິກໃສ່ບ່ອນນີ້ ແລະ ຢູ່ບ່ອນນີ້ມັນຈະມີເຄື່ອງໝາຍຕົວ I ຢູ່ນີ້ນະ ຄລິກໃສ່ໂລດ ບໍ່ຕ້ອງຢ້ານ ແລະ ມາທີ່ Show Data As Show Data As ແລ້ວໃຫ້ມາເລືອກຢູ່ນີ້ເລີຍ ປຸ່ມນີ້ ແລະ Percent of Total Percent of Total ເລືອກໃສ່ເລີຍ ແລ້ວກໍຄລິກໂອເຄ. ເດ້ ມັນຈະໄລ່ເປີເຊັນໃຫ້ແລ້ວ. ກັອບປີ້ມາບາດນີ້ ກັອບປີ້ ແລ້ວກໍມາເພສໃສ່ນີ້ ເພສໃສ່ ແລ້ວກໍຄລິກໃສ່ນີ້ ບວກ ພຽງແຕ່ເຮົາປັບໃຫ້ມັນເປັນ100%. ເທົ່ານີ້ເຮົາກໍເຊບໄວ້ໄດ້ແລ້ວເດ້ ຕາລາງທີໜຶ່ງ ເພດ. ອັນນີ້ລະດັບການສຶກສາເດ້ ມາເບິ່ງໃນແບບສອບຖາມ ລະດັບການສຶກສາແມ່ນຂໍ້ທີສາມ ລະດັບການສຶກສາແມ່ນຂໍ້ທີສາມ ເຊິ່ງຈະເປັນຂໍ້Q1.3 ຂໍ້ນີ້ນີ້ເອງ. ຈາກຕົວນີ້ເຮົາກໍຕິກຕົວນີ້ອອກກ່ອນ ເພາະວ່າເຮົາຕ້ອງການມາເບິ່ງຄຳຖາມQ1.3 ເຮົາຕິກQ1.1ອອກ ເຮົາໄດ້ໝົດແລ້ວເດ້ Q1.1 ຕິກໃສ່Q1.3 ແລະ ຈະເຫັນວ່າມັນຈະອອກມາຢູ່ນີ້ເປັນ sum of Q1.3 ເຮົາດຶງມາອີກບາດໜຶ່ງ ມາໃສ່ row ນີ້ ແລະ ຈາກຕົວນີ້ ຢູ່ບ່ອນນີ້ ເຄື່ອງໝາຍ I ຕົວນີ້ ໃຫ້ເຮົາຄລິກໃສ່ເຄື່ອງໝາຍ I ຕົວນີ້ ແລ້ວມາໃສ່ count ຄືກັນ ຄືເກົ່າ ແລ້ວເຮົາຈະໄດ້ແລ້ວຕົວນີ້. ຖ້າເຮົາຂີ້ຄ້ານເຮັດຫຼາຍເທື່ອ ເຮົາກໍກັບຄືນດຶງມັນມາອີກບາດໜຶ່ງໃສ່ບ່ອນນີ້ ເຫັນບໍ່? ໂຕທີສອງນີ້ເຮົາກໍຄລິກໃສ່ຄືເກົ່າ ແລ້ວມາທີ່ Show Data As Percent of Total ຄລິກໂອເຄ ເຮົາຈະໄດ້ທັງຈຳນວນ ແລ້ວກໍເປີເຊັນໄວ້ນຳກັນ ປະຢັດເວລາເຮົາຫຼາຍຂຶ້ນ. ກັອບປີ້ ມັນບໍ່ໃຫ້ກັອບປີ້ ເຮົາສາມາດໃຊ້ Control C Control C ເທິງແປ້ນພິມ ນີ້ ສິ່ງທີ່ໄດ້ມາກໍຄືກັອບປີ້ສີຕົວນີ້ມາພ້ອມ. ບາງທີເຮົາອາດຈະບໍ່ຕ້ອງການສີຕົວນີ້ ເຮົາກໍກັບຄືນໄປກັອບປີ້ໃໝ່ ສະເພາະແຕ່ຕົວນີ້ Control C Paste. ຢູ່ນີ້ເຮົາກໍພຽງແຕ່ກົດ Auto Sum ຢູ່ນີ້ Auto Sum ຢູ່ນີ້ ເຮົາກໍຈະໄດ້ເດ ລະດັບການສຶກສາ ເຊບໄວ້. ບາດນີ້ມາເບິ່ງພາກຮຽນຢູ່ນີ້ Pivot Table ຄືເກົ່າ ເຮົາຕິກອອກກ່ອນ. ພາກຮຽນຈະເປັນຂໍ້ທີສີ່ ສະນັ້ນມັນຈະເປັນQ1.4 ຕົວນີ້ ດຶງມັນລົງມາອີກບາດໜຶ່ງ ຕົວນີ້ໃຫ້ປ່ຽນເປັນ count ຕົວທີສອງໃຫ້ປ່ຽນເປັນ percent of total. ໂອເຄ ແລະ ດຶງQ1.4ມາໃສ່ຫ້ອງ row ເຮົາກໍຈະໄດ້ຂໍ້ມູນຕົວນີ້ມາແລ້ວ. Copy ໄປໃສ່ question ໄປໃສ່ gender ເດ ເຮົາກໍຄລິກໃສ່ auto sum ຕົວນີ້ເຮົາຕ້ອງໃສ່ເປີເຊັນໃຫ້ມັນ. ໂອເຄ ມາເບິ່ງສາຂາວິຊາຮຽນ ຕິກຕົວນີ້ອອກກ່ອນ. ແລ້ວສາຂາວິຊາຮຽນເຮົາມາເບິ່ງ ຈະເປັນຄຳຖາມຂໍ້ທີຫ້າ ສາຂາວິຊາຮຽນຢູ່ນີ້ ໜຶ່ງ ການທະນາຄານ ສອງ ການເງິນ ສາມ ການບັນຊີ. ມາຈັດການມັນເລີຍ ຂໍ້ທີ1.5 ແລ້ວກໍຄລິກອີກບາດໜຶ່ງ ມາສອງເທື່ອ. ໂຕທຳອິດກໍປ່ຽນໃຫ້ເປັນ count ຄືເກົ່າ. ໂຕທີສອງກໍປ່ຽນໃຫ້ເປັນ show data ເປັນ percent of total. ໂອເຄ ແລ້ວກໍເອົາ 1.5 ລົງມາໄວ້ຢູ່ນີ້ ເຮົາກໍຈະໄດ້ແບບນີ້. ເຮົາຊິ copy ມາໄວ້ຢູ່ນີ້ paste ໃສ່ ແລ້ວກໍ auto sum. ບ່ອນນີ້ໜຶ່ງ ມັນຈະເປັນເປີເຊັນ ເຮົາຕ້ອງຕື່ມເປີເຊັນໃສ່. ເດ້ ເທົ່ານີ້ເຮົາກໍໄດ້ແລ້ວ ງ່າຍໆເນາະ ງ່າຍໆ. ຕອນນີ້ໂຕຍາກຂຶ້ນເດ້ ເຮັດຈັ່ງໃດ? ໂຕຍາກຂຶ້ນ ຍາກຂຶ້ນມາອີກບາດໜຶ່ງ ຄືເວລາທີ່ເຮົາຢາກຮູ້ວ່າຜູ້ໃສຮຽນຊັ້ນສູງຈັກຄົນ, ຜູ້ໃສຮຽນປະລິນຍາຕີຈັກຄົນ, ເຮົາຈະເຮັດແນວໃດ? ເຮັດໄດ້ຄືກັນ. ຈາກໂຕນີ້ເຮົາອາດຈະປ່ຽນ, ເຮົາເອົາຕິກມັນອອກກ່ອນ. ຜູ້ຊາຍ ເຮົາຮູ້ແລ້ວວ່າຜູ້ຊາຍແມ່ນ Q1.1 ເຮົາຈະດຶງຜູ້ຊາຍມາໃສ່ຄໍລັມ, ຜູ້ຊາຍເຮົາດຶງມາໃສ່ຄໍລັມ ແລະ ເມື່ອກີ້ແມ່ນລະດັບການສຶກສາເດ້ ເຮົາຕ້ອງການລະດັບການສຶກສາຊັ້ນສູງປະລິນຍາຕີ. ຊັ້ນສູງປະລິນຍາຕີກໍຄືຄຳຖາມ 1.3 ແລ້ວຈາກ pivot table ເຮົາຈະໄປດຶງ Q1.3 Q1.3 ຕົວນີ້ເຮົາຈະດຶງມາໃສ່ row ເດ້ row ແລ້ວເຮົາດຶງໜຶ່ງນີ້ມາໃສ່ໂຕຫ້ອງ value ແລະ ປ່ຽນໃຫ້ມັນເປັນ count ເດ້. ດຽວນີ້ເຮົາຈະໄດ້ແລ້ວ ເຮົາກໍທາສີ copy ຕົວນີ້ອອກມາ ແລ້ວກໍ paste ໃສ່. ພາກນີ້ເຮົາກໍກົດ control ເຮົາກໍກົດ auto sum ແລ້ວ copy ລົງມາ. ຕົວນີ້ເຮົາກໍກົດໃສ່ auto sum ຄືກັນ copy ມາທາງຂວາ ເຮົາຈະໄດ້ 310. ແລ້ວອາດຈະມີຄົນຖາມວ່າ ຕອນເຮົາມາດຶງຕົວນີ້ ເຮົາຈະດຶງ Q1 ໃສ່ຄໍລັມສະເໝີໄປບໍ່ ຫຼືວ່າເຮົາຊິດຶງ Q1.3 ໃສ່ row ສະເໝີໄປບໍ່? ອັນນີ້ຂຶ້ນຢູ່ກັບການອອກແບບຖານຂໍ້, ອອກແບບຕາຕະລາງຂອງເຮົາ. ຖ້າລະດັບການສຶກສາເຮົາວາງຊັ້ນສູງປະລິນຍາຕີຢູ່ນີ້ ໃສ່ຄໍລັມແບບຊີ້ ເຮົາກໍໄປດຶງລະດັບການສຶກສານີ້ໄປໃສ່ຄໍລັມ. ແຕ່ຖ້າຫາກວ່າເຮົາໃສ່ຄໍລັມເປັນເພດ ເຮົາຕ້ອງມາດຶງເພດຕົວນີ້ມາໃສ່ຄໍລັມແບບນີ້ ແລ້ວກໍລະດັບການສຶກສາເຮົາມາໃສ່ row. ມັນຂຶ້ນຢູ່ກັບການອອກແບບຕາຕະລາງຂອງເຮົາຢູ່ນີ້. ຈາກນີ້ເດ້ ເຮົາຊິຮູ້ໄດ້ແນວໃດວ່າເປີເຊັນມັນກວມຈັກເປີເຊັນ? ງ່າຍໆເລີຍ ເຮັດຄືເກົ່າເລີຍ. ຈາກຕົວນີ້ເຮົາພຽງແຕ່ປ່ຽນຢູ່ນີ້ເລີຍ ປ່ຽນຢູ່ນີ້ເປັນ show percent of total. ໂອເຄ copy ເລີຍບາດນີ້ copy ເລີຍ. ວາງໄວ້ຢູ່ນີ້ paste ໃສ່ ແລ້ວຢູ່ບ່ອນນີ້ກໍຄລິກໃສ່ auto sum ຢູ່ບ່ອນນີ້ເຮົາກໍປັບຕາມໃຈເຮົາເດ້ ໄດ້ແລ້ວເດ້ ເປີເຊັນ. ໂຕຕໍ່ມາຄືກັນ ເຮັດງ່າຍໆຄືກັນ ເພດຊາຍ ເພດຍິງ ປົກກະຕິ ພາກຄ່ຳເດ້ ເພດຍັງຢູ່ຄືເກົ່າ ເຮົາບໍ່ປ່ຽນ ເຮົາພຽງແຕ່ປ່ຽນ row ຕົວນີ້ເອົາອອກໄປ ແລະ ເອົາ 1.4 ມາ ເພາະເຮົາຮູ້ແລ້ວວ່າພາກຮຽນຈະເປັນ 1.4. ພາກຮຽນຈະເປັນ 1.4 ເດ້ ເຮົາກໍ copy ບາດດຽວ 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 ຕົວນີ້ ລະຫວ່າງເນາະ ລະຫວ່າງ ຕົວນີ້ເຮົາຍັງໃຊ້ເປັນ percent of total ຢູ່ ສະນັ້ນ ໂຕທີ່ເຮົາໄດ້ຢູ່ນີ້ຈະເປັນຂອງເປີເຊັນ ຟາກຂອງເປີເຊັນ. ອາດຈະປິ່ນກັນໜ້ອຍໜຶ່ງ. ຕອນນີ້ເຮົາອາດຈະມາໃສ່ຟາກຂອງເປີເຊັນກ່ອນ ແລ້ວເຮົາຈຶ່ງບວກໃສ່ກ່ອນ ເພາະວ່າເຮົາຂີ້ຄ້ານປ່ຽນໄປປ່ຽນມາຫຼາຍເທື່ອ. ບາດນີ້ເຮົາຈຶ່ງປ່ຽນໃຫ້ເປັນຈຳນວນ ແລະ ກໍຈະມີຄົນຖາມວ່າ ແລ້ວເຮົາຈະປ່ຽນເປັນຈຳນວນໄດ້ແນວໃດບາດນີ້? ງ່າຍໆຄືກັນ. ຕອນນີ້ເຮົາກໍກັບຄືນມາໃສ່ normal ຄືເກົ່າ. ໂອເຄ ເດ ມັນກໍນັບໃຫ້ເຮົາ. Control C ຄືເກົ່າ. ໄດ້. ບາດນີ້ສາຂາວິຊາຮຽນຄືກັນ, ສາຂາວິຊາຮຽນ ຕິກ 1.4 ອອກ 1.5 ດຶງມາໃສ່ໂລດ ເພາະວ່າຄິວ 1.1 ບໍ່ປ່ຽນຢູ່ແລ້ວ ເປັນເພຈຄືເກົ່າ, ເຮົາຈະບໍ່ປ່ຽນ, ເຮົາພຽງແຕ່ປ່ຽນຢູ່ໂຣຕົວນີ້. Enter ແລ້ວກໍບວກ ຕົວນີ້. ຖ້າຫາກວ່າເຮົາບໍ່ຢາກໄປປ່ຽນຢູ່ພຸ້ນ, ເຮົາສາມາດໄລ່ຈາກນີ້ກໍໄດ້. ເທົ່າກັບເອົາ 85 ຕົວນີ້ມາຫານໃຫ້ 310 ແລ້ວກໍໃສ່ເປີເຊັນໃຫ້ມັນ. ຕົວນີ້ກໍອອກໄປ ປີລົງມາ ເທົ່າກັບ 100%. ເດ້ ເຮົາກໍໄດ້ແລ້ວເດ້. ມື້ນີ້ເອົາສ່ຳນີ້ກ່ອນເນາະ, ແລ້ວມື້ໜ້າເຮົາຈຶ່ງມາເບິ່ງກັນໃໝ່ ວ່າຫຼັງຈາກໄດ້ຕາຕະລາງແບບນີ້ແລ້ວ ເຮົາຈະໄປແຕ້ມຮູບແນວໃດ, ເອົາຜົນທີ່ໄດ້ນີ້ໄປແຕ້ມຮູບແນວໃດ. ເອົາໄວ້ຄລິບໜ້າເນາະ, ຄລິບນີ້ມັນຍາວແລ້ວ. ແລ້ວກໍເວົ້າໆ ຕອນນີ້ກໍເຈັບຄໍຂຶ້ນມາແລ້ວ. ເອົາໄວ້ມື້ໜ້າກ່ອນຊະ ຈຶ່ງໄປເບິ່ງວິທີການແຕ້ມຮູບ. ສຳລັບມື້ນີ້ກໍຂໍຈົບຄລິບນີ້ໄວ້ພຽງເທົ່ານີ້. ຖ້າຫາກວ່າຄລິບນີ້ມີປະໂຫຍດກັບເຈົ້າ ກໍໃຫ້ກົດໃຫ້ແຊ ຫຼືວ່າກົດ Subscribe ເພື່ອຕິດຕາມວິດີໂອໃໝ່ໆ ແລ້ວກໍແບ່ງປັນໃຫ້ກັບຜູ້ອື່ນໄດ້ຮັບຮູ້ນຳ. ຢ່າລືມວ່າການແບ່ງປັນຄືສິ່ງທີ່ດີທີ່ສຸດ. ຂໍຂອບໃຈ. ຕາມທີ່ໄດ້ສັນຍາກັນ ຄືຂ້ອຍຈະມາແນະນຳວິທີການປ້ອນຂໍ້ມູນ ແລ້ວກໍວິທີການກວດກາຂໍ້ມູນ ວ່າຂໍ້ມູນທີ່ເຮົາປ້ອນໄປນັ້ນມັນຖືກຕ້ອງຫຼືບໍ່. ສິ່ງທີ່ຂ້ອຍຈະກວດກໍຄືຄຳຖາມທີ່ຄິວ 1.8 ທຽບໃສ່ກັບຄິວ 1.8.1. ຖ້າຫາກວ່າຢູ່ນີ້ຕອບ 2 ຢູ່ນີ້ຕ້ອງບໍ່ມີລາຍຮັບ. ຖ້າຫາກວ່າຢູ່ນີ້ຕອບ 1 ຢູ່ນີ້ຕ້ອງມີລາຍຮັບ. ມາເບິ່ງກັນເລີຍ.